ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການ. ສະບາຍດີພໍ່ແມ່ພີ່ນ້ອງ ທີ່ຮັບຊົມຮັບຟັງລາຍການມານາປະຈຳອາທິດ. ອາທິດນີ້ກໍເປັນອາທິດທີ 4 ຂອງເດືອນກັນຍາແລ້ວ ຫຼືວ່າເດືອນເຊັບເທັມເບີເນາະ ພີ່ນ້ອງເນາະ. ກໍຄືເກົ່າເນາະ ຈາກໂບດລາວອາເມລິກັນເຊເວິນເດແອັດເວັນຕິດ ທີ່ເມືອງຟີນິກ ລັດອາຣິໂຊນາ ກະຍັງນຳເອົາພະທຳຂອງພະເຈົ້າມາສຶກສາກັບພີ່ກັບນ້ອງຮອດບ້ານຮອດເຮືອນເໝືອນເດີມເນາະ ພີ່ນ້ອງເນາະ. ກໍຂໍເຊີນພີ່ນ້ອງທີ່ຢູ່ໃກ້ຢູ່ໄກ ຈົ່ງເຂົ້າໄປຮູ້ຈັກກັບພະເຈົ້າເນາະ ພີ່ນ້ອງເນາະ, ໄປສຶກສາຂອງພະທຳຂອງພະເຈົ້າ ແລ້ວພີ່ນ້ອງຈະມີຊີວິດອັນສົດຊື່ນແຈ່ມໃສ, ພີ່ນ້ອງຈະມີຄວາມຊອບທຳ, ພີ່ນ້ອງຈະໄດ້ຮູ້ວ່າຄວາມລອດເປັນແນວໃດ, ພະເຢຊູເປັນແນວໃດ, ພະທຳຂອງພະເຈົ້າເປັນແນວໃດເນາະ ພີ່ນ້ອງເນາະ. ຖ້າເຮົາບໍ່ສຶກສາ, ຖ້າເຮົາບໍ່ອ່ານ, ເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ມື້ນີ້ກໍທາງລາຍການກໍນຳເອົາພະຄຳຂອງພະເຈົ້າເນາະ. ມື້ນີ້ທາງລາຍການໄດ້ນຳເອົາພະຄຳໂກໂລຊາຍບົດທີ 3 ເນາະ ຂໍ້ທີ 12 ເຖິງຂໍ້ທີ 15 ມາຝາກພີ່ຝາກນ້ອງ ມາສຶກສາຮ່ວມກັບພີ່ນ້ອງເນາະ ພີ່ນ້ອງເນາະ. ໃນພະທຳບົດນີ້ເພິ່ນໄດ້ມີຫົວຂໍ້ວ່າ ຊີວິດເກົ່າ ແລະ ຊີວິດໃໝ່ເນາະ. ພະທຳໂກໂລຊາຍບົດທີ 3 ຂໍ້ທີ 12 ເຖິງຂໍ້ທີ 15 ເພິ່ນໄດ້ເວົ້າວ່າ, ເຫດສະນັ້ນ ໃນຖານະທີ່ເປັນພວກຊຶ່ງພະເຈົ້າຊົງຮັກ ແລະ ຊົງເລືອກໄວ້ ໃຫ້ເປັນໄພ່ພົນຂອງພະອົງ, ຈົ່ງສວມໃຈເມດຕາ, ໃຈປານີ, ໃຈຖ່ອມລົງ, ໃຈອ່ອນສຸພາບ, ໃຈອົດທົນດົນນານ, ຈົ່ງຜ່ອນໜັກຜ່ອນເບົາຊຶ່ງກັນແລະກັນ, ແລະ ຖ້າແມ່ນຜູ້ໃດມີເລື່ອງຕໍ່ກັນ, ກໍຈົ່ງຍົກໂທດໃຫ້ກັນແລະກັນ. ອົງພະຜູ້ເປັນເຈົ້າໄດ້ຊົງໂຜດຍົກໂທດໃຫ້ເຈົ້າທັງຫຼາຍສັນໃດຢ່າງໃດ, ພວກເຈົ້າກໍຈົ່ງຍົກໂທດໃຫ້ກັນແລະກັນຢ່າງນັ້ນດ້ວຍ. ແລ້ວນອກຈາກສິ່ງທັງປວງນີ້, ຈົ່ງເອົາຄວາມຮັກເປັນສາຍຜູກມັດທຸກສິ່ງໄວ້ໃຫ້ເຖິງຄວາມຄົບຖ້ວນ. ແລະ ຈົ່ງໃຫ້ສັນຕິສຸກທີ່ມາຈາກພະຄຣິດຄຸ້ມຄອງຈິດໃຈຂອງເຈົ້າທັງຫຼາຍ. ພະເຈົ້າໄດ້ຊົງເອີ້ນເຈົ້າທັງຫຼາຍໄວ້ໃຫ້ເປັນກາຍອັນດຽວ, ກໍເພື່ອສັນຕິສຸກນັ້ນ. ແລະ ພວກເຈົ້າມີໃຈກະຕັນຍູເນາະ. ເອແມນ ພີ່ນ້ອງ. ພະຄຳໂກໂລຊາຍບົດທີ 3 ຂໍ້ທີ 12 ເຖິງຂໍ້ທີ 15 ນີ້ ພະເຈົ້າໃຫ້ເຮົາມີໃຈອ່ອນສຸພາບ. ຄືຢູ່ໃນຂໍ້ທີ 12 ນີ້ເນາະ, ເຫດສະນັ້ນ ໃນຖານະທີ່ເປັນພວກຊຶ່ງພະເຈົ້າຊົງຮັກ ແລະ ເລືອກໄວ້, ຜູ້ທີ່ພະເຈົ້າຊົງເລືອກ, ຜູ້ທີ່ພະເຈົ້າຮັກ ແລະ ຊົງເລືອກໄວ້ໃຫ້ເປັນໄພ່ພົນຂອງພະອົງ, ເພິ່ນບອກວ່າ ຈົ່ງສວມໃຈເມດຕາ, ໃຈປານີ, ໃຈຖ່ອມລົງ, ໃຈອ່ອນສຸພາບ, ໃຈອົດທົນດົນນານເນາະ ພີ່ນ້ອງເນາະ. ຖ້າເຮົາປະຕິບັດສີ່ຂໍ້ຫ້າຂໍ້ນີ້ໄດ້, ໂລກນີ້ກໍຄົງຈະມີແຕ່ຄວາມສວຍງາມ, ຈະບໍ່ມີການຜິດຕ້ອງຂ້ອງຖຽງກັນ, ຈະມີແຕ່ສັນຕິສຸກເນາະ, ໂລກເຮົາກໍຈະມີແຕ່ສັນຕິສຸກ. ຖ້າທຸກຄົນມີໃຈອ່ອນສຸພາບ, ມີໃຈເມດຕາ, ໃຈປານີ, ທຸກຄົນມີໃຈຖ່ອມລົງ, ມີໃຈອ່ອນສຸພາບ, ມີໃຈອົດທົນດົນນານ, ພີ່ນ້ອງເພື່ອນບ້ານເວົ້າຫຍັງມາກໍຕາມ, ເຮົາຖືວ່າເບິ່ງໂລກໃນແງ່ດີ, ເຮົາຖືວ່າເຮົາມີຈິດໃຈອ່ອນສຸພາບແລ້ວ, ເຮົາບໍ່ຖືວ່າສິ່ງນັ້ນເປັນສິ່ງກະທົບຈິດໃຈຂອງເຮົາ. ເຮົາມີແຕ່ການອະໄພໃຫ້ກັນ, ມີການອະໄພຊຶ່ງກັນແລະກັນ. ສະນັ້ນ ພະເຈົ້າຈຶ່ງໃຫ້ທຸກຄົນຈຶ່ງສວມໃຈເມດຕາໃຈປານີນັ້ນ. ຖ້າເຮົາເຮັດປະຕິບັດສິ່ງນີ້ໄດ້, ເຮົາກໍຄືໄພ່ພົນຂອງພະເຈົ້າ. ເຮົາເປັນຄົນທີ່ພະເຈົ້າໄດ້ເລືອກເປັນໄພ່ພົນຂອງພະອົງເນາະ. ສະນັ້ນ ຜູ້ໃດກໍຕາມເນາະພີ່ນ້ອງເນາະ ຖ້າໄດ້ຍິນພະຄຳບົດນີ້ແລ້ວ ຖ້າທຸກຄົນປະຕິບັດໄດ້ດັ່ງຂໍ້ນີ້ເນາະ ດັ່ງຂໍ້ທີ 12 ນີ້ເນາະ ເພິ່ນບອກວ່າ ໃຫ້ມີໃຈເມດຕາປານີ ໃຈອ່ອນລົງ ໃຈອ່ອນສຸພາບ ໃຈອົດທົນດົນນານ ບໍ່ວ່າຊາດໃດສາສະໜາໃດ ບໍ່ວ່າມະນຸດທຸກໆຄົນທີ່ຢູ່ໃນໂລກນີ້ ຖ້າມີໃຈອ່ອນສຸພາບ ໃຈເມດຕາແບບນີ້ ຖ້າທຳສິ່ງນີ້ໄດ້ ໂລກນີ້ກໍຄົງຈະມີແຕ່ຄວາມສວຍງາມພີ່ນ້ອງ. ສະນັ້ນກໍຂໍໃຫ້ພີ່ນ້ອງຈົ່ງເຂົ້າມາຮູ້ຈັກກັບພະຄຳຂອງພະເຈົ້າ ບໍ່ວ່າທ່ານຈະຢູ່ໃສເນາະ ຖ້າມີໂບດ ບໍ່ວ່າວັນເສົາ ຫຼື ວັນອາທິດ ກໍຂໍໃຫ້ພີ່ນ້ອງຈົ່ງເຂົ້າໄປສຶກສາພະຄຳຂອງພະເຈົ້າຢູ່ໃນໂບດທີ່ໃກ້ບ້ານທ່ານນັ້ນ. ຂໍໃຫ້ພີ່ນ້ອງຈົ່ງເຂົ້າໄປເຖີດພີ່ນ້ອງ ພີ່ນ້ອງຈະໄດ້ຮູ້ຈັກກັບພະເຢຊູຄຣິດ. ຂໍໃຫ້ພີ່ນ້ອງຈົ່ງເຂົ້າໄປຮັບເຊື່ອ ຮັບເອົາພະເຢຊູຄຣິດເຂົ້າໄປຢູ່ໃນຈິດໃຈຂອງເຮົາແລ້ວ ໃຫ້ພະອົງນຳພາຊີວິດຂອງເຮົາ ໃນການດຳລົງຊີວິດຂອງເຮົານັ້ນ ແລ້ວເຮົາຈະມີແຕ່ຄວາມອ່ອນສຸພາບ ມີຈິດໃຈອ່ອນສຸພາບ ມີໃຈເມດຕາປານີເນາະພີ່ນ້ອງເນາະ. ບັດນີ້ຂ້ານ້ອຍຜູ້ຈັດທຳລາຍການກໍຈະໄດ້ນຳເອົາລາຍການນີ້ອຳລາຈາກພີ່ນ້ອງໄປກ່ອນ. ກໍຂໍໃຫ້ພີ່ນ້ອງຈົ່ງກົດຕິດຕາມ ກົດ Subscribe ລາຍການນີ້ ເພາະວ່າທາງລາຍການຈະໄດ້ນຳເອົາພະຄຳຂອງພະເຈົ້າມາສຶກສາຮ່ວມກັບພີ່ນ້ອງຮອດບ້ານຮອດເຮືອນທຸກໆອາທິດເນາະພີ່ນ້ອງເນາະ. ອາທິດໜຶ່ງທາງລາຍການຂອງເຮົາຈະຈັດໜຶ່ງລາຍການຕໍ່ອາທິດເນາະພີ່ນ້ອງເນາະ. ສະນັ້ນກໍຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະພີ່ນ້ອງເນາະ. ເອແມນ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນ. ເອແມນ. ຄວາມຮັກຂອງພະເຈົ້າ ຄືຄວາມຮັກບໍລິສຸດ, ຮັກບໍ່ເຄີຍຢຸດ, ຮັກບໍ່ເຄີຍຜ່ອນ, ຮັກບໍ່ມີເງື່ອນໄຂ. ຄວາມຮັກ ແລະ ອົດອອມ ເຝົ້າຖະໜອມຢູ່ບໍ່ຫ່າງ. ທ່ານຄອຍຊົງນຳໃຫ້ເຮົາຮູ້ຈັກຮັກເພື່ອນບ້ານເໝືອນຕົນເອງ. ຄວາມຮັກພະເຢຊູ ເມື່ອທ່ານຮູ້ແລ້ວຈະເຊື່ອ. ພະອົງໃຫ້ອະໄພໃຫ້ເຮົາຄົນບາບ, ເມື່ອທ່ານຊາບຈົ່ງເດີນຕາມ. ຄວາມບາບທັງຫຼາຍຈະພົ້ນໄປ ເມື່ອພວກເຮົານັ້ນໄດ້ເຂົ້າມາເຊື່ອພະອົງ. ຄວາມຜິດທັງຫຼາຍທີ່ທຳມານັ້ນຈະຫຼຸດພົ້ນໄປ ເຂົ້າມາຫາພະອົງ. ພະອົງໃຫ້ອະໄພເມື່ອເຮົາຖ່ອມຕົວ, ຄວາມຜິດບາບທັງຫຼາຍກໍຈະຫຼຸດຫາຍໄປ. ຄວາມບາບທັງຫຼາຍຈະພົ້ນໄປ ເມື່ອພວກເຮົານັ້ນໄດ້ເຂົ້າມາເຊື່ອພະອົງ. ຄວາມຜິດທັງຫຼາຍທີ່ທຳມານັ້ນຈະຫຼຸດພົ້ນໄປ ເມື່ອພວກເຮົານັ້ນໄດ້ເຂົ້າມາຫາພະອົງ. ພະອົງໃຫ້ອະໄພເມື່ອເຮົາຖ່ອມຕົວ, ຄວາມຜິດບາບທັງຫຼາຍກໍຈະຫຼຸດຫາຍໄປ. ຄວາມຮັກພະເຢຊູ ເມື່ອທ່ານຮູ້ແລ້ວຈະເຊື່ອ. ພະອົງໃຫ້ອະໄພໃຫ້ເຮົາຄົນບາບ, ເມື່ອທ່ານຊາບຈົ່ງເດີ